อะไรจะเยอะขนาดนี้ ພີ່ນ້ອງເອີຍ. ນີ້ນະ ເດີ ນີ້ເບິ່ງແລ້ວ ເຫັນບໍ່? ອັນນີ້ຄືເຫັດເດີທຸກຄົນເດີ. ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ ແລະນີ້ຄືລາຍການວິຖີຊີວິດຂອງຊົນເຜົ່າອາຄາເນາະ. ວັນນີ້ເຮົາເຂົ້າມາປ່າກັນແລ້ວທຸກຄົນ ມາກັບສາວຄູເນາະ ສາວຄູມີຊ່ອງຢູທູບຊື່ ອາຄາຍາມີ ອາຄາຍາມີ ຕາມໜ້າຈໍເນາະ ຢ່າລືມເຂົ້າໄປກົດຕິດຕາມ ເຂົ້າໄປກົດເນາະ ຢ່າລືມເຂົ້າໄປກົດຕິດຕາມໃຫ້ເພິ່ນເດີ. ວັນນີ້ເຮົາມາເຮັດຫຍັງສາວຄູ? ມາເກັບເຫັດ ມາເກັບເຫັດເນາະທຸກຄົນເດີ ມາເກັບເຫັດປ່າ ເພາະວ່າລະດູນີ້ຄືສອງສາມມື້ມານີ້ຝົນຕົກແຮງເນາະ ຄືຈຸດທີ່ເຮົາຍ່າງຜ່ານມາກໍມີອອກຫຼາຍຢູ່ ແຕ່ວ່າຊາວບ້ານເຂົາມາເກັບກ່ອນແລ້ວເນາະ ເຂົາເກັບໄປໄດ້ຫຼາຍຮ້ອຍໂລຢູ່ແຫຼະ. ຕອນນີ້ເຮົາບໍ່ຮູ້ວ່າຊິຍັງບໍ່ ເພາະວ່າເຮົາມານຳຫຼັງເພິ່ນ ມີຊາວບ້ານເຂົາມາເກັບກ່ອນແລ້ວເນາະ ເຫັນບໍ່? ກ່ອນເຮົາຊິມາຮອດພີ້ໄດ້ທະລຸຜ່ານ ນີ້ ດອກຫຍ້າ ດອກຫຍ້າ ໄປ ໂອເຄ ເຮົາຊິໄປເກັບເຫັດ ຊິໄປເກັບອາຫານປ່າແຫຼະ ເວົ້າງ່າຍໆເນາະ ອັນໃດທີ່ກິນໄດ້ເນາະ ເຮົາຊິເກັບໄປໝົດທຸກຄົນ. ໂອເຄ ດຽວລຸ້ນໄປນຳກັນເນາະ ນີ້ແຫຼະຄວາມສຸກຂອງເຮົາ ຄືການທີ່ເຮົາໄດ້ຢູ່ປ່ານຳກັນແບບນີ້ແຫຼະ ນານໆທີ່ຈະໄດ້ມາ. ໂອເຄ ດຽວເຈີກັນ. ໂອເຄ ໂອເຄ ທຸກຄົນ ຕອນນີ້ສາວຄູເພິ່ນເຫັນຫຍັງເກາະ? ເຫັດຫູໜູ ນີ້ ກຳລັງອອກອ່ອນໆ ພີ່ນ້ອງເອີຍ ບ້າ ໂທ້ໆ ນີ້ ເຫັນບໍ່? ໂອ້ ນີ້ແມ່ນເບິດເດີພີ່ນ້ອງເດີນີ້ ໂທ້ໆໆ ກຳລັງອອກໃໝ່ໆ ຫຼືວ່າຊາວບ້ານເຂົາຕັ້ງໃຈບໍ່ເກັບເຫັດນີ້ ເຂົາເລືອກເກັບແຕ່ອັນເຫັດ ອັນຫຍັງ ເຫັດຂາວຫັ້ນນະ ອາດຈະບໍ່ເກັບເຫັດຫູໜູນີ້ ບໍ່ແນ່ໃຈຄືກັນ ຫຼືວ່າເຂົາຍັງບໍ່ທັນມາເຫັນເທື່ອ ນີ້ ໂອ້ ນີ້ແຫຼະ ຫາກິນງ່າຍໆ ພີ່ນ້ອງເອີຍ ຕາບໃດທີ່ມີທຳມະຊາດແບບນີ້ ເຮົາຍັງຫາກິນໄດ້ຢູ່ ເພາະສະນັ້ນ ໃນເວລາດຽວກັນ ເຮົາຕ້ອງຮັກສາປ່າ ຮັກສາສິ່ງແວດລ້ອມທຳມະຊາດໄປພ້ອມ ພີ່ນ້ອງ ນີ້ ຈະໄດ້ມີກິນໄປດົນໆ ນານໆ. ໂອ້ ອອກຫຼາຍເຕີບ ຢ້ານຊິໄດ້ເຕັມຖົງຢູ່ ສາວຄູເອີຍ. ໂອ້ໂຫ ເຍອະເໝືອນກັນ ເກັບໝົດ ເກັບໝົດ ຈະເປັນຕາກ້ອງໃຫ້. ເຫັນບໍ່ ແຈນັ້ນກໍແມ່ນເດີທຸກຄົນເດີ ດຽວຊິຊູມເຂົ້າໄປເບິ່ງເນາະ ນີ້ເຫັນບໍ່ ນັ້ນແມ່ນໝົດເດີ. ຄືວ່າບໍ່ໄດ້ເກັບລະ ໄດ້ເກັບມາ ຄັນບໍ່ສັງເກດດີໆນີ້ ເບິ່ງບໍ່ຮູ້ເລີຍເນາະ ເຫັນເນາະ ມັນຈະອອກຕາມກ້ອງ ມັນຄືເຫັດໜາວ ແບບ ແຕ່ວ່າມັນຫາກໍອອກໃໝ່ໆເນາະ ຝົນຕົກໄປໃສ່ໜຶ່ງມັນກໍອອກມາລະ. ນີ້ແມ່ນໝົດພີ່ນ້ອງ ທຸກໆ ເຮົາຍັງບໍ່ເຫັນເຫັດຂາວເທື່ອ ເຫັດຂາວເອົາໄປແກງກິນແຊບ. ໂອ້ ຍອດ ໂອ້ ອອກຫຼາຍເດີພີ່ນ້ອງເດີ ນີ້ເນາະ ເຫັດຫູໜູ ຫຼືວ່າອີກຊື່ໜຶ່ງເຂົາເອີ້ນຈັ່ງໃດກໍລືມ ຮະ ພີ່ນ້ອງຝັ່ງໄທເອີ້ນຈັ່ງໃດກໍລືມ ເຫັດຫູໜູເດີ ໂຕນີ້ເດີ ມັນຄ້າຍໆກັບຫູໜູນະ ເອີ້ນວ່າເຫັດຫູໜູ ອອກຫຼາຍເຕີບ ອອກຫຼາຍເຕີບ. ແລ້ວກໍມາເກັບທາງພີ້ ເກັບອັນນີ້ກ່ອນ ພີ່ນ້ອງ. ໂອ້ ທຳໄມເຍອະຢ່າງນີ້ ຮະ? ໂຕຍຸງຫຼາຍແນ່ນອນແຫຼະ ຝົນຕົກ ພີ່ນ້ອງ. ວ້າ ມັນຫາອອກໃໝ່ໆນະ ເຫັນບໍ່? ໂອ້ ເກັບ ເກັບ ເກັບ. ຄືຕ້ອງບອກເລີຍວ່າ ທຸກຕາລາງນິ້ວເນາະ ມີໝົດ ເຫັນບໍ່ທຸກຄົນ? ອັນນີ້ອອກໃໝ່ໆ ອອນຊອນພີ່ນ້ອງເອີຍ ອອນຊອນອີ່ຫຼີ ອອນຊອນອີ່ຫຼີ. ໂທ້ໆໆໆ ອະໄລຈັ່ງສວຍງາມແບບນີ້ ສີຂາວ ສວຍງາມ ສວຍງາມ ອອກໃໝ່ໆ. ອະລັງການງານສ້າງ. ໂອ້ ບໍ່ແມ່ນ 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 ບໍ່ແມ່ນ. ຊິໃຫ້ເບິ່ງທຸກຄົນ. ພຸ້ນ ໄປຮອດພຸ້ນເລີຍ. ພຸ້ນຮອດ. ພັນລະນາໄດ້ຈັ່ງໃດວະ ເດີ ເບິ່ງໄປ ເບິ່ງໄປ. ສາທຸ. ເບິ່ງໄປ ສຸດໆ. ນີ້ ຢູ່ນີ້ເດີ. ເສຍເບິ່ງພີ້. ແນ່ ໂອ້ ຄວາມໃຫຍ່ ເບິ່ງແມ່ ປາໂທ້ ບໍ່ເຄີຍເຫັນຈັກເທື່ອແບບນີ້. ລອງ ຄືຫຍັງວະ? ໂອ້ ຄືຫູ. ມາພີ້ເດີ ຍັງບໍ່ສຸດເມື່ອກີ້ເນາະ. ອະລັງການງານສ້າງແທ້ໆ ໂອ້ ພີ່ນ້ອງນີ້ເຫັນໄໝ? ຢູ່ນີ້ກໍບັກຫຼາຍ. ໂອ້ ສຸດໆໄປເລີຍ ຂອງຂວັນຈາກສະຫວັນ ອັນນີ້ແຫຼະຂອງດີບ້ານຂ້ອຍ ມີໝົດ. ນີ້ຖ້າເຄີຍນີ້ອອກດີໆດູ ເບິ່ງດູ ອູ້ ເບິ່ງ ປິ່ນມາພີ້ດູ ຊິຖ່າຍຮູບໃຫ້ນາງລົງ ເບິ່ງວ່າ ໜຶ່ງ ສອງ ສາມ. ພີ່ນ້ອງ ບໍ່ຢາກຈະພັນລະນາເວີຍ. ຢູ່ບ້ານນອກກໍບໍ່ເຄີຍເຫັນຄືກັນເລີຍນະ. ນີ້ໆໆ ອັນນີ້ເປັນຄັ້ງແລກ. ເອົາ ຈົນຊີ້ນເນົ່າແລ້ວນີ້. ຫຼາຍພິລຶກພິໂລ. ວ້າ ນີ້ຈົນຊີ້ນເນົ່າແລ້ວ ເບິ່ງ. ຍິ້ມ. ກອດເຫັດນອນ ນີ້ເຫັດມີຫຍັງ? ອະໄລຈະເຍີະຂະໜາດນີ້ ພີ່ນ້ອງເອີຍ. ນີ້ນະ ສະເພາະອັນນີ້ກໍຊິອອກເປັນໂລນະ ເປັນຂີດນະເນາະ. ເອົາເກັບເບິ່ງຊະຄູ ເກັບອອກມາ. ພໍດີອັນນີ້ກໍຄົນອີ່ມ ຄົນໜຶ່ງຢູ່ ຜູ້ໜຶ່ງອີ່ມເນາະ. ເອົາໄປເຮັດສຸກີ້ກິນ ຕົ້ມເສສວນກິນ. ເກັບໝົດ ເກັບໝົດ. ນີ້. ໂອ້ ດອກເຫັດເປັນຕາໃຫຍ່ອີ່ຫຼີ ເຫັນບໍ່? ເບິ່ງ ສ່ຳໜ້ານ້ອງເລີຍ. ເອົາແລ້ວ. ປ້າ ສວຍງາມພີ່ນ້ອງ ດອກເຫັດພີ່ນ້ອງເອີຍ. ດອກເຫັດ ນີ້ແຫຼະ ຢ່າງທີ່ບອກໄປເນາະ ທຳມະຊາດບ້ານຂ້ອຍນີ້ແຫຼະ ຂໍ້ດີຂອງການຢູ່ບ້ານນອກບ້ານນາ. ຖ້າໄປຊື້ຢູ່ຕະຫຼາດຫຼາຍແສນກີບເດີທຸກຄົນເດີ ຫຼາຍກວ່ານີ້ເນາະ. ຄືມີແຕ່ຊາວບ້ານກິນນີ້ບໍ່ໝົດພີ່ນ້ອງເອີຍ. ຊາວບ້ານກໍເອົາຕົງຈາກຈຸດແບບນີ້ແຫຼະໄປຂາຍເອົາເງິນມາຊື້ເກືອແປ້ງນົວກິນເນາະ ແລກປ່ຽນກັນ ເພາະວ່າກິນກໍບໍ່ໝົດຢູ່ແລ້ວ ມັນມີຫຼາຍ. ໂອ້ຍ ເຍີະແຍະ ເຍີະແຍະ. ນີ້ ເອົາ ທັກທາຍສະບາຍດີພີ່ນ້ອງຝັ່ງໄທເດີ ແລ້ວກໍພີ່ນ້ອງຄົນລາວຄົນໄທທີ່ອາໄສຢູ່ໃນສະຫະລັດອາເມລິການຳເນາະ. ພີ່ນ້ອງຮັກແພງກັນໄວ້. ໄອ້ວົງເຂົາ ເອລິກວົງ ໄອ້ໃຫຍ່ເຮົາເດີ. ມື້ນີ້ສາວຄູມາຢາມເນາະ ອ້າຍເອລິກວົງເນາະ. ອອກຫຼາຍອີ່ຫຼີພີ່ນ້ອງເອີຍ ອອນຊອນສຸດທຳມະຊາດ. ຟັງສຽງຈັກຈານ ຟັງສຽງນົກຮ້ອງ ແບບນີ້ແຫຼະຄວາມສຸກຂອງເຮົາກໍ ແລ້ວກະຄືຈິງໆ ຊີວິດຄົນເຮົາກໍບໍ່ໄດ້ຕ້ອງການມີຫຍັງຫຼາຍ ມີຫຍັງດອກເນາະ ພຽງແຕ່ມີອາຫານ ມີທີ່ຢູ່ອາໄສ ມີເສື້ອຜ້ານຸ່ງ ກໍສ່ຳນີ້ແຫຼະເນາະ ກັບມີຄົນທີ່ຮູ້ໃຈອີກຜູ້ໜຶ່ງມາຢູ່ເປັນຂ້າງໆ ກໍສ່ຳນີ້ແຫຼະທຸກຄົນ. ບໍ່ຕ້ອງໄປໂຫຍຫາ ບໍ່ຕ້ອງໄປ ມີຫຍັງລະ ທະເຍີະທະຍານເກີນໄປ ເກີນຕົວເນາະ. ເອົາແບບຄວາມສຸກໃນແບບທີ່ເຮົາເປັນນີ້ດີສຸດ. ນີ້ຄືຂອງດີບ້ານຂ້ອຍເດີ. ປານໃດຊິເກັບໝົດວະນີ້? ເກັບບໍ່ໝົດເນາະ. ແລ້ວເຕັມຖົງແລ້ວຊິໂຊໃຫ້ທຸກຄົນໄດ້ເບິ່ງກັນເດີ. ຕອນນີ້ເກັບເຫັດກ່ອນ ມີຫຼາຍຊະນິດຢູ່ ແຕ່ວ່າຄືໂຕນີ້ເນາະ ກິນບໍ່ໄດ້ເດີຄົນເດີ. ອັນນີ້ກໍກິນບໍ່ໄດ້ ນີ້ເຫັນບໍ່? ອັນນີ້ກິນບໍ່ໄດ້ ແລ້ວກະອີກອັນໜຶ່ງ ນີ້ຄືໂຕນີ້ກໍກິນບໍ່ໄດ້ເນາະ ມີຫຼາຍຢູ່. ກິນມົ້ວບໍ່ໄດ້ເດີທຸກຄົນ. ຄັນເລື່ອງເຫັດມັນຈະມີພິດຫຼາຍພໍສົມຄວນ ຄັນຜູ້ໃດບໍ່ຮູ້ແລ້ວກໍບໍ່ຄວນກິນ. ເຫັດຊະນິດໃດທີ່ເຮົາບໍ່ແນ່ນອນນະ ບໍ່ແນ່ໃຈບໍ່ໃຫ້ກິນເດີທຸກຄົນ. ໂອເຄ ເກັບເຫັດກ່ອນ. ໂອເຄ ຕອນນີ້ເຮົາກໍມາ ຍ້າຍມາອີກຈຸດໜຶ່ງ ຢູ່ບ່ອນໃດສາວຄູ? ເຫັດຂາວ. ໃຊ່ ອັນນີ້ກໍແມ່ນເຫັດຫູໜູ. ບ່ອນໃດວະ? ໂອ້ ນີ້ ນີ້ແຫຼະຄືຂອງແຊບທຸກຄົນເດີ. ເອົາໄປໝົກກິນນະ. ອັນນີ້ແຊບ. ເອົາໄປໝົກ ຫຼືວ່າເອົາໄປອັນ ແມ່ນຫຍັງເກາະ ແກງໃສ່ອັນຜັກຂາເນາະ ຜັກເນົ່າເນາະ ແຊບ. ພີ່ນ້ອງ ນີ້ ໂຕນີ້ຫາຍາກ. ອັນນີ້ແພງອີກແລ້ວນະ. ແພງ ລາຄາກໍແພງຂຶ້ນອີກ. ນີ້ເຫັນບໍ່? ໂອ້ໂຫ ເຂົ້າຊົ່ວເລີຍ. ນີ້ ໂອ້ ກິນເຂົ້າບໍ່ອີ່ມຈັກເທື່ອ ກິນກັບອັນນີ້. ແຊບໂພດ. ແຊບໂພດ ຂັງຄໍຕະຫຼອດ. ນີ້ມັນມີສອງຊະນິດເດີ ສອງຊະນິດແບບ ຄືກັນເນາະ ແຕ່ວ່າລົດຊາດຂອງມັນ ຊະນິດໜຶ່ງມັນຈະອອກແບບແຂງໜ້ອຍໜຶ່ງ ຊະນິດໜຶ່ງຈະອອກແບບອ່ອນໆເນາະ. ອາຫຸມປາກັບອາຫຸມແມ່ນຫຍັງເກາະ? ເປັນໂຄ ບໍ່ແມ່ນ ອາຫຸມປາອ່ອນນີ້ ອາຫຸມປາ ແລ້ວກໍມັນມີສອງຊະນິດນະ ອາຫຸມເກາະ. ອາຫຸມເກາະຈະໄດ້ວະນີ້ ຄືກັນ ແຕ່ວ່າມັນຕ່າງແຕ່ວ່າໂຕໃດອ່ອນໂຕໃດແກ່ຊື່ໆນະ. ໄປເບິ່ງຕົ້ນມັນດູ ໂຕນີ້ເນາະ. ນີ້ຄືໄຮ່ຂອງຊາວບ້ານປີກ່ອນທຸກຄົນ. ຕົ້ນໄມ້ທີ່ເຂົາປ້ຳລົງນະ ແລ້ວກໍເຫັດອອກແບບນີ້ແຫຼະ. ໄປໆ ລົງໄປທາງໃຕ້ພຸ້ນ ຈະມີຫຼາຍ. ບັນຍາກາດແລງໆ ຕອນນີ້ປະມານ 2-3 ໂມງປາຍແລ້ວ ຟັງສຽງນົກສຽງຫຍັງຮ້ອງ ຄັກຢູ່. ແລ້ວກໍນີ້ຊິໃຫ້ເບິ່ງທຸກຄົນ ກາຍພໍດຽວຊິໃຫ້ເບິ່ງເນາະ. ພູອັນນັ້ນເປັນພະມ້າເດີທຸກຄົນເດີ ຂ້າມພູນັ້ນໄປເປັນພະມ້າ ແລ້ວກໍອັນນີ້ເປັນລາວເນາະ. ມີແຕ່ແມ່ນ້ຳຂອງກັ້ນໄວ້ ນ້ຳໂຂງນັ້ນແຫຼະພີ່ນ້ອງ. ເອີຍ ນີ້ກໍມີ ເອີຍ ນີ້ກໍມີພີ່ນ້ອງ. ນີ້ເບິ່ງ ນີ້ເຫັນບໍ່? ໂອ້ ເອົາໄປໝົກກິນ ເອົາໄປໝົກກິນ ເອົາໄປໝົກກິນ. ຫອມ ອັນນີ້ກິນດິບກໍໄດ້ໂຕນີ້ເນາະ ກິນດິບໄດ້ຄືກັນເດີ. ຫຼືວ່າໄປຈີ່ກິນ ໄປຈ້ຳເກືອກິນຢ່າງດຽວຍັງແຊບນີ້ນະ. ຖ້າຜູ້ໃດເຄີຍຈຳໄດ້ເນາະ ຕອນປະມານປີກາຍ ປີຊິເຂົ້າປີກ່ອນນັ້ນແຫຼະ ປີກາຍແມ່ນ ປີກາຍ ປີກ່ອນ ໃຜເຄີຍຈຳໄດ້ ບ່ອນທີ່ຂ້ອຍມາ ອັນນັ້ນເນາະ ມາຖ່າຍຄລິບເປັນໄຮ່ເປັນອັນນັ້ນນະ ອັນນີ້ແຫຼະ ຈຸດນີ້ແຫຼະທຸກຄົນ. ຕອນນີ້ກໍຜ່ານໄປປີກວ່າ ຊິເຂົ້າ 2 ປີ. ນີ້ ໄປ ໂອ້ ນົກຕົວນັ້ນ ຈັກຈານ ໄປ ເຫັນບໍ່? ເສື້ອເບິ່ງ ເສື້ອໄຂ່ໝົດ. ໂອເຄ ໂອເຄ ດຽວເຮົາໄປ. ຄືເຫັນແຕ່ເຫັດຫູໜູນີ້ເຍອະແຍະພີ່ນ້ອງ ຫຼາຍສຸດ ຫຼາຍພໍສົມຄວນນີ້ ເຫັນບໍ່? ສາວຄູເດີນນຳມາເດີ ສາວຄູເກັບຕົວນີ້ກ່ອນ ເຫັນບໍ່? ນີ້ເບິ່ງ ເບິ່ງເສື້ອ ເປັນແຕ່ດອກແບບນີ້ໝົດ. ດຽວຊິໃຫ້ເບິ່ງ ຊິໃຫ້ທຸກຄົນໄດ້ເຫັນກັນວ່າ ມັນມີຫຼາຍພໍສົມຄວນທຸກຄົນ ແບບຝົນຕົກໃສ່ມື້ວານນະ. ໂອ້ຍ ພີ່ນ້ອງເອີຍ ອອນຊອນ. ນີ້ເຮົາກິນບໍ່ໝົດດອກ ແຕ່ວ່າເຮົາຊິໄປຕາກແຫ້ງໄວ້ນີ້ ເຫັດແຫ້ງນີ້ເຫັນບໍ່? ອ້າຍ ສາວຄູມາໄວ້ ອອນຊອນນະ ອອນຊອນ ອອນຊອນເນາະ. ທັງໆທີ່ແບບຄວາມ ແບບບ້ານເຮົາກໍເປັນຢູ່ບ້ານນອກບ້ານນາແບບນີ້ຢູ່ແລ້ວ ແຕ່ວ່າເວລາມາເຫັນກໍຕື່ນເຕັ້ນນະ ແບບຕື່ນເຕັ້ນກັບຄວາມສວຍງາມຂອງທຳມະຊາດເນາະ ຕົກຕະລຶງແລະຫຼົງຮັກມັນ. ນີ້ ເອົາ ລົງຮູບອັນໄປຫຼິ້ນໄປທ່ຽວ ເຮົາກໍລົງຮູບອັນນີ້. ມາໄວ້ ຊິໃສ່ຖົງໃຫ້. ເກັບບໍ່ໝົດພີ່ນ້ອງ ຢ້ານເປ້ບໍ່ແພ້ນີ້ເດ້ນະ ເນາະ ສາວຄູເນາະ ຢ້ານເອົາໄປບໍ່ໝົດ ເອົາໄປເຮັດແຫ້ງໄວ້ ເອົາໄປແຫ້ງໄວ້ ແຊບເດີ. ຄືສຳລັບເຫັດຫູໜູນີ້ ເຮົາເອົາໄປເຮັດແຫ້ງໄວ້ ແລ້ວກະເອົາມາຈືນກິນເນາະ ແຊບ. ເຂົາເຮັດສຸກີ້ມີຫຍັງໃສ່ອັນໂຕນີ້ ແຊບເດີທຸກຄົນເດີ ໂຕແຫ້ງ. ໂອ້ຍ ມັນກໍບັກ ອອນຊອນເຫັນ ຊິເອົາໝົດບໍ່ນີ້? ອະໄລຈະເຍອະຂະໜາດນີ້? ທຳອິດກໍຢ້ານບໍ່ໄດ້ຈັກອັນ ມາລະຢ້ານເກັບໄປບໍ່ໝົດ. ອ້າຍ ເຂົ້າປາກບັດແລ້ວ. ນີ້ຄືຄວາມອຸດົມສົມບູນຂອງເມືອງລາວເດີພີ່ນ້ອງເດີ ຫາກິນງ່າຍໆເນາະ. ນີ້ ແຕ່ຢາກມີຢູ່ມີກິນແບບນີ້ກໍຕ້ອງຄວນອະນຸລັກປ່າໄມ້ສິ່ງແວດລ້ອມໄປພ້ອມພີ່ນ້ອງ. ບ່ອນບໍ່ເຫັນກໍມີບັກຫຼາຍ ເນາະ ກອງທາງນີ້ກໍບັກຫຼາຍ. ຝາກໄວ້ສຳລັບນັກອະນຸລັກທັງຫຼາຍທີ່ຈັບມົວ ທີ່ຈັບແຕ່ກ້ອງ ບອກແຕ່ວ່າຕົວເອງເປັນນັກອະນຸລັກເນາະ. ນັກອະນຸລັກຕົວຈິງຕ້ອງຮູ້ຈັກຊີວິດຈິງຂອງຊາວບ້ານ ແລ້ວກໍ ເອົາພື້ນຖານຊີວິດຂອງເຂົານັ້ນແຫຼະມາປັບໃສ່ ແລ້ວກໍມາສອນເຂົາເນາະ. ບໍ່ແມ່ນວ່າເຈົ້າໄປຈັບກ້ອງຢ່າງດຽວ ແລ້ວກໍວ່າຕົວເອງຈັບກ້ອງຖ່າຍນີ້ຖ່າຍນັ້ນໄປ ແລ້ວກໍວ່າຕົວເອງເປັນນັກອະນຸລັກ ບໍ່ແມ່ນ. ນີ້ຝາກໄວ້ເນາະ. ເອົາ ຄືສ່ວນຫຼາຍນະ ບໍ່ໝາຍຄວາມວ່າທຸກຄົນດອກ ຄືສ່ວນຫຼາຍເດີ ຄືຊາວບ້ານເຮົານະ ເຮົາເຕີບໂຕ ແລະ ໃຫຍ່ໃນອັນນັ້ນ ສິ່ງແວດລ້ອມແບບນີ້ ເຮົາມີຄວາມເຂົ້າໃຈເຖິງທຳມະຊາດເນາະ ການປ່ຽນແປງຂອງທຳມະຊາດ ແລ້ວກໍຮູ້ສຶກວ່າມີຄວາມຮັກຫວງແຫນທຳມະຊາດບໍ່ນ້ອຍກວ່າໃຜ ຄືກັນທຸກຄົນ. ນີ້ ແຮະ ສາຄູ ອະໄລຈະເຍີະຂະໜາດນີ້ ເບິ່ງ ດຽວຊິຖ່າຍອັນນ່ະ 30 ວິລົງຕິກຕັອກໃຫ້ເບິ່ງ. ນີ້ ແລ້ວກໍເອົາລົງມາພີ້ ຈືດ ນີ້ຄືສຸດຍອດພີ່ນ້ອງເອີຍ. ເບິ່ງແມ່ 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 ສະອອນ ສະອອນ. ເຫັດຫູໜູເດີພີ່ນ້ອງເດີ. ຝົນຕົກໃສ່ບໍ່ຮອດຊົ່ວໂມງໜຶ່ງ 2 ຊົ່ວໂມງບໍ່ ມື້ຄືນນີ້ 2 ຊົ່ວໂມງ. ໃຫຍ່ແບບ ມື້ຄືນນີ້ຕົກແລ້ວກໍອອກມາ ແປັບດຽວກໍອອກ ບັກຫຼາຍໆ. ຖືກນ້ຳມັນຈະໃຫຍ່ໆ ອອກມາໄວສຸດແຫຼະ. ອອກໄວເດີ ຕົວນີ້ເນາະ. ຄືມາມື້ນີ້ບໍ່ເຫັນ ດຽວມື້ອື່ນມານີ້ ອັນນີ້ນີ້ຊິອອກມາອີກ. ນີ້ຢູ່ຫັ້ນບັກຫຼາຍ ເກັບບໍ່ໝົດ. ເອົາ ອອນຊອນ ນີ້ພີ່ນ້ອງ ເຫັດຂາວ ເຫັດຂາວ ອະໂລໂລໂລ ເບິ່ງ ແຊບສຸດອັນນີ້ນະ. ອໍ ອັນນີ້ແຫຼະຂອງແທ້ ຂອງແທ້ທຸກຄົນ. ໂອ້ ສິ່ງທີ່ເຮົາຕາມຫາມານານ. ເບິ່ງສາຄູ ຍິ້ມມາເດີ ຕິກຕັອກເດີ. ອອນຊອນ ອອນຊອນ ຂອງແທ້ ຂອງແທ້. ນີ້ ສຸດໆໄປເລີຍ ສຸດໄປເລີຍ. ເກັບແບບນີ້ໄດ້ ແຕ່ວ່າບໍ່ມີໂອກາດ ຄືຊິບໍ່ມີໂອກາດໄດ້. ບາງຄົນກໍເຫັນເດ້ ເຂົາຂາຍກັນໃນຕະຫຼາດເນາະ ແຕ່ວ່າບໍ່ຮູ້ວ່າທີ່ໄປທີ່ມາເປັນຈັ່ງໃດເນາະ. ແບບນີ້ແຫຼະທຸກຄົນ ນີ້ຄືຕົ້ນກຳເນີດຂອງມັນ ບໍ່ຕ້ອງປູກເອງແລ້ວ ມັນຂຶ້ນເອງ. ຕ້ອງຜະລິດມາຫຍັງຫຼາຍ. ນີ້ຄືຄວາມສຸກຂອງສັນ ນີ້ເດີ. ຄຳສັບໃດທີ່ເຮົາເວົ້າບໍ່ຈະບໍ່ແຈ້ງ ກໍຕ້ອງຂໍໂທດຂໍອະໄພເນາະ. ຢ່າງທີ່ຫຼາຍຄົນຮູ້ກັນເນາະ ເຮົາເປັນຄົນຊົນເຜົ່າເດີ ບໍ່ໄດ້ເປັນຄົນແບບຄົນລາວລຸ່ມນະ. ກໍເລີຍວ່າບາງຄຳສັບ ບາງຄຳເວົ້າທີ່ແບບບໍ່ຊັດເຈນເນາະ ບໍ່ຈະບໍ່ແຈ້ງ ກໍຕ້ອງຂໍໂທດຂໍອະໄພ. ເຫັນບໍ່? ທັງສອງເຮົາເປັນຊົນເຜົ່າອາຂ່າເດີພີ່ນ້ອງເດີ. ອາຂ່າມັນຈະໃຊ້ ສຳລັບພາສາອາຂ່າແມ່ນພາສາທີ່ນອນຢູ່ໃນພາສາຈີນທິເບດເນາະ. ຄ້າຍໆຄືແບບຈະໃນຕະກຸນຈີນທິເບດ ນີ້. ອ້າວ ພີ່ນ້ອງເອີຍ ອອນຊອນ ມື້ນີ້ນີ້ ເປ້ໄປ ຊິໃຫ້ອີ່ແມ່ໄປຕື່ນເຕັ້ນກັບເຫັດກ່ອນ ຊິໄປບອກວ່າ ໂອ້ ເປ້ບໍ່ແພ້ ແລ້ວກໍເອົາມາໄດ້ໜ້ອຍດຽວ. ໂອ້ ມື້ນີ້ນີ້ບໍ່ເຫັນໜ້າເຮົາເດີ ໃຫ້ເຫັນໜ້າສາວຄູກໍພໍລະ. ຊ່ອງຫຍັງເກາະ? ອາຄາຍາມີ. ຊ່ອງອາຄາຍາມີເນາະ ຢ່າລືມໄປເຂົ້າໄປຕິດຕາມ. ນີ້ ໂອ້ ເຍອະແຍະ ເຍອະແຍະ. ແປວ່າຊາວບ້ານຍັງບໍ່ມາຮອດພີ້ເນາະ ຫຼືວ່າເຂົາມາມື້ວານນີ້ ຄືແບບນີ້ນະ ມື້ວານເຂົາມາເກັບແລ້ວ ກໍຖ້າມີແບບນີ້ນ້ອຍໆ ແບບນີ້ນະ ມັນກໍອອກມາໃຫຍ່ສ່ຳນີ້ນະພີ່ນ້ອງ. ນີ້ຄືຄວາມອະລັງການ ຫຼືວ່າຄວາມມະຫັດສະຈັນຂອງທຳມະຊາດ. ຕາກແດດຕາກຝົນໝົດມື້ ມື້ນີ້ບໍ່ໄດ້ຕາກຝົນ ແຕ່ວ່າຕາກແດດນະ ຄ່ອນຂ້າງອົບອ້າວ. ມື້ວານນີ້ຝົນຕົກນະ ບໍ່ຮູ້ວ່າບ່ອນອື່ນຝົນຕົກບໍ່ຮູ້. ຊ່ວງນີ້ຝົນຕົກເດີພີ່ນ້ອງເດີ ແລ້ວກໍເລີຍມີໜໍ່ຂົມອອກ ມີເຫັດອອກ. ດຽວວ່າງໆຊິພາສາວຄູໄປເກັບ ໄປຫາໜໍ່ຂົມອີກເນາະ ເພິ່ນຢາກໄປ. ບໍ່ເຄີຍໄປແມ່ນບໍ່? ເຄີຍ. ໄປເທື່ອໜຶ່ງ ແຕ່ວ່າໄດ້ແຕ່ນ້ອຍໆ ຢູ່ບ້ານຫວາ. ແມ່ນແຫຼະ. ເມືອງສິງ ໄປຈີ່ນັ້ນກິນຢູ່. ໄປເມືອງສິງນີ້ ໜໍ່ຂົມສ່ຳນິ້ວກ້ອຍນີ້. ເອົາ ໂອ້ ໄດ້ຫຼາຍເຕີບພີ່ນ້ອງເອີຍ. ດຽວເຮົາຊິໃຫ້ເບິ່ງຜົນງານຂອງເຮົາວ່າໄດ້ຫຼາຍສ່ຳໃດເນາະ. ຈັກໜ້ອຍກ່ອນ ອອກໄປບ່ອນດີໆ ແລ້ວກໍເຮົາກໍຊິລາທ່ານຜູ້ຊົມໄປຈັກໜ້ອຍກ່ອນ. ຢູ່ລຸ່ມຫັ້ນບໍ່ມີຫວາ? ບໍ່ຮູ້. ຄືຊິມີນະ ແຖວຫັ້ນ ເຂົາໄວ້ໄດ້. ຢູ່ໃສ? ໂອ້ ມີ ໂອ້ ມີ ໂອ້ໂຫ ມີຫວາ? ມີ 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 ພີ່ນ້ອງເອີຍ ນີ້ເຫັນບໍ່? ດຽວຊິໃຫ້ເບິ່ງ. ໂອ້ຍເນາະ ເຮົາ ຕາເຮົາບໍ່ເຖິງ ຕາບໍ່ເຖິງ ແຕ່ວ່າສາວຄູຕາເຖິງ. ພຸ້ນ ແຈສຸດພີ້ກໍມີ. ພີ່ນ້ອງ ມີຫຼາຍເດີ ນີ້ແຫຼະ ອາຫານທຳມະຊາດ ອາຫານສົດໆຈາກປ່າເນາະ ປອດສານພິດ ສານເຄມີ. ໂອ້ ພຸ້ນ ຫາກໍບໍ່ຈິງເນາະ ພຸ້ນນະ ເລີຍໄປຮອດພຸ້ນ ສຸດເລີຍທຸກຄົນ. ດີທີ່ເຮົາຊວນກັນເຂົ້າມາພີ້ ບໍ່ແມ່ນນີ້ບໍ່ໄດ້ນີ້. ຊິເຮັດເມນູແບບແກງເດ້. ເຮັດຫຼາຍໆເມນູ ດຽວຕິດຕາມຕອນເຮັດເມນູ. ຂົ້ວເດ້ ໂອ້ຍ ຊິກິນນີ້ແບບສະໃຈ ສະໃຈເລີຍເນາະ. ເຫັນບໍ່? ອໍ ເຕັມເລີຍຂາວນີ້ ເຫັນບໍ່? ຮະ? ມາພີ້ ມາພີ້ ມາພີ້. ກັບນີ້ກ່ອນ. ນີ້ພໍດີອອກອ່ອນໆ ອ່ອນຊອນພີ່ນ້ອງເອີຍ. ໂອ້ ຄວາມອະລັງການ. ຢູ່ໂຕມາ ແລ້ວກໍ ປາໂທ້ ຕື່ນເຕັ້ນ ຕື່ນເຕັ້ນ. ສຸດໄປເລີຍພີ່ນ້ອງ ເຫັນບໍ່? ນີ້ຄືເຫັດຂາວ. ຈະມີສິ່ງໃດມີຄວາມສຸກໄປກວ່າການທີ່ໄດ້ຢູ່ແບບນີ້ເນາະ. ນີ້ ໂອ້ ມາ ມາ ເພິ່ນຢາກຖ່າຍຮູບ. ໄລ່ໆ ມາມັນກໍໜັກ. ຄືຕອນນີ້ບັນຫາຂອງເຮົາຄືຢ້ານເປ້ບໍ່ແພ້ນີ້ນະ ຫຼາຍໂພດ ເຫັນບໍ່? ໂອ້ ອອນຊອນພີ່ນ້ອງເອີຍ. ນີ້ບາງຈຸດກໍມັນຈົນວ່າມັນເນົ່າມັນໝົດແລ້ວພີ່ນ້ອງ. ຄັນບໍ່ເນົ່ານີ້ກໍ ຄັນມັນບໍ່ເນົ່ານີ້ເຕັມຕົ້ນນີ້ນະ. ໂອ້ຍ ຊ້ຳຊິກິນ ມາບໍ່ຮອດ 2 ຊົ່ວໂມງ ເຕັມຖົງແລ້ວເດ້ ເຊເບິ່ງພີ່ນ້ອງ. ນີ້ເຫັນບໍ່? ບໍ່ແມ່ນຕົວະ ໜັກເດ້ ເຕັມຖົງ. ໂອ້ ອອນຊອນ ແຕ່ວ່າຕ້ອງເປື້ອນໜ້ອຍໜຶ່ງ ເພາະວ່ານີ້ດອກອັນນັ້ນກຳລັງອອກເນາະ ມານີ້ເຕັມປາກ. ໂອເຄ ເຮົາຊິເກັບໄປເລື້ອຍໆ ພີ່ນ້ອງ ຍັງຫຼາຍ. ນີ້ໆ ອ່ອນໆ ໄປ. ໂອເຄ ໂອເຄ ດຽວເຈີກັນ. ດຽວ ຄືຕອນນີ້ເຮົາກໍຫິວນ້ຳແຮງ ກໍເລີຍວ່າອອກມາບ່ອນທີ່ມີນ້ຳເນາະ. ເຮົາກໍເຮັດນີ້ນ້ຳຕົກແບບນີ້ ແລ້ວກໍຊິກິນນ້ຳກັນ. ຫຼັງຈາກທີ່ກິນນ້ຳແລ້ວ ກໍເຮົາຊິໃຫ້ເບິ່ງຜົນງານການເກັບເຫັດຂອງມື້ນີ້ ຂອງສາວຄູກັບຂອງອາຄານ້ອຍເນາະ ວ່າໄດ້ຫຼາຍສ່ຳໃດ. ຕອນນີ້ຫິວນ້ຳແຮງເນາະ. ວິທີການກັ່ນກອງນ້ຳແບບນີ້ເນາະ ຕ້ອງເຮັດແບບນີ້ ເພາະວ່າຖ້າບໍ່ເຮັດແບບນີ້ນີ້ ຊິໄປຕັກເອົາໃນບໍ່ເລີຍ ມັນຈະມີຂີ້ຝຸ່ນ ຂີ້ດິນ ແມ່ນຫຍັງເປື້ອນຫຼາຍ ແລ້ວກະເຮົາເອົາໃສ່ຕຸກໄວ້ ແລ້ວກະອັນນັ້ນເນາະ ໃຫ້ມັນກັ່ນກອງເອົານະ ໃຫ້ອັນໂຕມີຂີ້ເຫຍື້ອມີຫຍັງຕົກລະລາຍໄປໃນຢູ່ພື້ນໝົດ ແລ້ວກະຈຶ່ງກິນ. ແລ້ວກະຂໍ້ໜຶ່ງທີ່ຄວນຈະຮູ້ໄວ້ກໍຄື ເວລາຊິກິນນ້ຳເນາະ ຊິກິນນ້ຳໃນຫ້ວຍໃນແບບນີ້ ມັນຈະມີອັນໂຕທາກ ບໍ່ແມ່ນໂຕທາກເດີ ທັກແທນະເນາະ. ທັກແທມັນຄືໂຕທາກນ້ອຍຫັ້ນແຫຼະທຸກຄົນ ມັນອາໄສຢູ່ໃນນ້ຳແບບນີ້ເນາະ. ເວລາຖ້າມັນມີແລ້ວກໍເຮົາຈະເປົ່າລົມໃສ່ນະ ມັນຈະມີກະເດັ່ນເດັ່ນຂຶ້ນມາ ເພາະວ່າໂຕນ້ອຍໆໜຶ່ງນັ້ນນະ ເວລາເຮົາເປົ່າລົມໃສ່ແລ້ວມັນຈະງໍຂຶ້ນແບບນີ້ນະ. ອັນນີ້ຄືຂໍ້ຄວນຮູ້ເວລາເຂົ້າປ່າດື່ມນ້ຳໃນຫ້ວຍແບບນີ້. ໂອເຄ ເຮົາເອົານ້ຳປະແບບນີ້ກ່ອນ ແລ້ວກໍຈຶ່ງກິນ. ອັນນີ້ຊິໃຫ້ເບິ່ງຜົນງານສາວຄູໄວ້. ຄືມື້ນີ້ເພິ່ນຊິໂຊຜົນງານຂອງເພິ່ນວ່າໄດ້ເທົ່າໃດເນາະ ບໍ່ຕ່ຳກວ່າ 10 ໂລແນ່ນອນພີ່ນ້ອງ. ເອົາ ບາດນີ້ນະ ເບິ່ງສີມືຂອງສາວຄູເດີ. ອາລູ ຕື່ນເຕັ້ນຄືກັນ ຕື່ນເຕັ້ນເດີ. ອໍ ເນ່ ເບິ່ງໄວ້ ເຫັນບໍ່? ນີ້ຄືເຫັດເດີທຸກຄົນເດີ. ໂອ້ ພໍ່ແມ່ພີ່ນ້ອງເອີຍ ທຳໄມຄືວ່າຫຼາຍແທ້? ໂອ້ ອອນຊອນເນາະ. ນີ້ຄືຜົນງານຂອງເຮົາມື້ນີ້ເດີ ໄດ້ຫຼາຍກິນບໍ່ໝົດ ຕ້ອງໄປຕາກແຫ້ງໄວ້. ອອນຊອນເນາະ. ນີ້ຄືຜົນງານຂອງເຮົາ. ຮະ ເອົາໃບຕອງ ບໍ່ ໃສ່ໂປະກັນເດີມື້ອື່ນ. ຈັກໜ້ອຍໄປຮອດພຸ້ນແລ້ວກໍໃສ່ຫອຍໃຈເອົາບາດດຽວ. ນີ້ເຫັນບໍ່? ຄືຕ້ອງລະບາຍອາກາດໃຫ້ມັນແບບນີ້ກ່ອນ ເພາະວ່າໂຕນີ້ມັນຈະເລະໄວ ນີ້ເນາະ. ໂອ້ ບໍ່ຕ່ຳກວ່າ 10 ປາຍໂລເນາະ 15 ໂລມີຢູ່. ມັນໜີບເຂົ້າຈະນີ້ໄດ້ ມື້ນີ້ມັນຫຼາຍເຕີບເລີຍ. 15 ໂລມີຢູ່ ເພາະວ່າໜັກ ຄ່ອນຂ້າງໜັກເລີຍ. ໂອເຄ ໂອເຄທຸກຄົນ ນີ້ຄືຜົນງານຂອງເຮົາ ສຸດໆເລີຍ. ໂອເຄ ໂອເຄ ຕອນນີ້ເຮົາຊິອັນນັ້ນເນາະ ຊິແບບເຮັດຄວາມສະອາດຂອງມັນ ແລ້ວກໍເຮົາກໍຊິກັບບ້ານກັນ. ນີ້ຄືຜົນງານຂອງເຮົາ. ໂອເຄ ຖ້າຜູ້ໃດມັກຄລິບແບບນີ້ກໍຢ່າລືມເນາະ ກົດໄລ ກົດຕິດຕາມຊ່ອງອາຄານ້ອຍ ແລ້ວກໍຢ່າລືມເຂົ້າໄປກົດຕິດຕາມຊ່ອງຫຍັງ? ຄາຍາມີ ແລ້ວເຝົ້າກິນເດີ ຊ່ອງອາຄາຍາມີເນາະ ເພື່ອເປັນກຳລັງໃຈໃຫ້ກັນເນາະ. ໂອເຄ ດຽວເຈີກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ກໍໄປກ່ອນ. ສະບາຍດີສາວຄູ. ບາຍບາຍ ບາຍ. ນີ້ ອູ້ ໄດ້ຫຼາຍເກີນ. ໂອເຄ ໄປກ່ອນທຸກຄົນ. ບໍ່ມີຫຍັງເລີຍ.